ສ ໂອ້ ຂໍອະນຸຍາດເດີເຈົ້າ. ມີໝົດຕັດ. ອໍ ອັນນີ້ໄດ້ຢູ່ເນາະ. ເວລາເຮົາໃຊ້ເຮົາກໍຕ້ອງເປີດ. ໃຈດີ. ໂອ້ຍເນາະ ໃຈດີສົມໜ້າຕາອີ່ຫຼີລາວນີ້ເນາະ. ໃຈດີເນາະ. ອ້າຍຍາກັບອັນອ້າຍຫຼັງ ອ້າຍໃຈດີພີ່ນ້ອງເນາະ. ເນາະ ເປີດຄລິບເປີດພາບມາມື້ນີ້ ກັບທ້ອງຟ້າແຈ່ມໃສ ເມກກໍເປັນບາງສ່ວນ ຫຼາຍຂະໜາດພີ່ນ້ອງເນາະ. ພໍດີຜ່ານມາເນາະ ຊິຂຶ້ນໄປເບິ່ງບ້ານນ້ອງຕົ້ນກ້າ ພໍດີພໍ່ນ້ອງເພິ່ນນັ່ງຄອງຄອຍຖ້າຢູ່ໃນນີ້ເນາະ ນ້ອງຕົ້ນກ້າ. ໂດຍ ສະບາຍດີນ້ອງ. ໂອ້ ເຫັນມາຄອຍຢູ່ນີ້ຕະຫຼອດເນາະ ບໍ່ວ່າຕອນເຊົ້າກໍເຫັນພີ່ນ້ອງເນາະ ຕອນທ່ຽງກໍເຫັນເນາະ ຊິເຫັນສອງເວລາ. ພໍດີ ເຂົ້າບໍ່ໄດ້. ຫຶ? ເຂົ້າບໍ່ໄດ້. ມັນເປັນຫຍັງ ເບິ່ງ ອ້າຍເບິ່ງນີ້. ຕ້ອງການລະຫັດ. ຫຶ? ມັນຕ້ອງການລະຫັດ. ໃສ່ ເອົາເຂົ້າໄປເຟສເບິ່ງ. ເຂົ້າເຟສ ເຟສ. ແມັສເຊັນເຈີນັ້ນ. ອ້າຍຄິດວ່ານ້ອງບໍ່ມີເນັດບໍ່ວະ? ນີ້ ມີຢູ່ເນາະເນັດເນາະ. ມີ ແຕ່ທາງນີ້ມັນຊ້າ. ທາງນີ້ມັນຊິຊ້າໜ້ອຍໜຶ່ງ. ເຈົ້າຫຼິ້ນຈັກເຟສອັນນີ້? ມີເຟສດຽວ ເຟສ ສອງເຟສ ເຟສອັນໜຶ່ງສ້າງໃໝ່ ເພາະວ່າມັນເຂົ້າລະຫັດບໍ່ໄດ້. ເຂົ້າລະຫັດບໍ່ໄດ້ ສ້າງໃໝ່. ເບິ່ງ ເບິ່ງ ເບິ່ງຊື່ໆ ເບີ ແຄບ. ນີ້ຢູ່. ມັນເຂົ້າບໍ່ໄດ້ບໍ່ນ້ອງ ຫຼືແນວໃດ? ມັນເຂົ້າບໍ່ໄດ້ 20. ໂອເຄ ພີ່ນ້ອງເນາະ ກ່ອນອື່ນເນາະ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼ້າຄືເກົ່າ ພີ່ນ້ອງເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍ ພີ່ນ້ອງເນາະ. ໂອ້ ເປີດຄລິບເປີດພາບມື້ນີ້ກໍແຕ່ເຊົ້າໆແດ່ເນາະ ແກະຄິ້ວຂີ້ຕາມາເລີຍ ເພາະວ່າຢາກມາເບິ່ງນຳທາງຊ່າງເພິ່ນ ພີ່ນ້ອງເນາະ. ພໍດີຊ່າງເພິ່ນຊິເລີ່ມລົງມືມື້ນີ້ ແລ້ວກໍຊິມາເບິ່ງເລື່ອງຟືນໄຟນຳເນາະ ເພາະວ່າມື້ວານນີ້ຢ້ານມັນມີບັນຫາພາຍຫຼັງເນາະ. ແຕ່ຕອນນີ້ກໍຍັງຂະລົນຢູ່ກັບເຟສບຸກກັບໂທລະສັບ. ເຟສນີ້ເຈົ້າຕັ້ງເອງນະ ຫຼືວ່າໃຜຕັ້ງໃຫ້? ເອົາ ຕັ້ງ ໃຫ້ໝູ່ຕັ້ງໃຫ້. ແຖວບ້ານ ແຖວບ້ານເຂົາຕັ້ງ. ເຈົ້າຕັ້ງບໍ່ເປັນບໍ່? ກໍບໍ່ເປັນ ເພາະວ່າສ່ວນຫຼາຍຊິບໍ່ໄດ້ຫຼິ້ນ ບໍ່ໄດ້ຫຼິ້ນເຟສ. ເອົາເນາະ ໄດ້ບໍ່ບັດນີ້? ໜ້າຊິໄດ້ ເພາະວ່າມີເບີແລ້ວ. ໄດ້. ໂອ້ຍ ອັນຕະລາຍເດີເຟສແບບນີ້ພີ່ນ້ອງເນາະ. ໃຫ້ລະວັງເນາະ. ເອົາ ປ້າລຸງຜູ້ໃຫຍ່ໃຈດີ ຄັນຊິທັກມາຫຼິ້ນມາແອ່ນນຳນ້ອງຕົ້ນກ້າ ກະລະວັງມິດສາຊີບນຳເນາະ. ໃສ່ ອ້າຍເບິ່ງ ປິ່ນໜ້າມາເບິ່ງ ອ້າຍຊິອ່ານເບິ່ງເດີ. ໜ້າຊິເຂົ້າແລ້ວ ເນັດມັນຊ້າ. ມັນໃຊ່ແລ້ວບັດນີ້. ຊ່າງເພິ່ນຂຶ້ນໄປແລ້ວບໍ່ນ້ອງ? ຂຶ້ນໄປແລ້ວ ຫາກະຂຶ້ນ ຂຶ້ນແລ້ວນ້ອງກະລົມຢູ່ພີ້ ຖາມໝູ່ ກັນຕໍ່. ອ້າວ ເຂົ້າໄດ້ແລ້ວບັດນີ້ ໄດ້ແລ້ວ. ເອົາ ເຫັນແລ້ວ. ບໍ່ໄດ້ຮັບເນາະ. ເອົາ ບໍ່ເປັນຫຍັງ ກະພະຍາຍາມເຂົ້າເຟສໄວ້ ເຈົ້າບໍ່ຕ້ອງເຂົ້າອອກ ເຂົ້າອອກເນາະ. ໂດຍ. ເພາະວ່າເຊວຊັນມັນຊິໝົດອາຍຸ ມັນກະຊິເຟສຈະເດ້ງອອກເນາະ. ໂດຍ. ຊ່າງເພິ່ນມາແລ້ວບໍ່ນ້ອງ? ຫາກະມາ. ກິນເຂົ້າກິນນ້ຳຫຼືບໍ່ ເຈົ້າຊິໄປໂຮງຮຽນນີ້? ກິນແລ້ວ. ໂອ້ ໃສ່ ລຸກຢືນຂຶ້ນດູຫາ ລຸກຢືນຂຶ້ນດູຈ້ະ. ເນາະ ຄືບໍ່ໃສ່ເສື້ອແຂນຍາວມື້ນີ້? ເອົາ ກໍບໍ່ຄ່ອຍໄດ້ໜາວມື້ນີ້. ບໍ່ຄ່ອຍໄດ້ໜາວ. ໂດຍ. ມີຮ້ອນ. ໂອເຄ ທາງຊ່າງເພິ່ນຂຶ້ນໄປຈັກຄົນແລ້ວຫະ? ຂຶ້ນໄປຜູ້ດຽວ. ໂອເຄ ໄປໂຮງຮ່ຳໂຮງຮຽນເດີເຈົ້າກໍເດີເນາະ ມັນຊິສາຍນ້ອງເພິ່ນພີ່ນ້ອງເນາະ. ເອົາ ເອົາ ໄປເນາະ. ສະບາຍດີ. ໂດຍ ໂດຍ ເອົາ ໄປ ຄ່ອຍໄປຄ່ອຍມາເດີນ້ອງເດີ. ຕອນທ່ຽງມາຢູ່ບໍ່ນີ້? ຕອນທ່ຽງມາ ຕອນແລງບໍ່ໄດ້ໄປ ເພາະວ່າເຂົາເຮັດຄຣິສມາດແລ້ວ. ໂອເຄເນາະ ໂອເຄ ໄປ ໄປ ເຂົ້າໄປເດີ ໄປພີ່ນ້ອງເນາະ ຂຶ້ນໄປເບິ່ງທາງຊ່າງເພິ່ນກ່ອນເນາະ. ຊິໄປຊາຍແດນແມ່ ນັ່ງຖ້າລົດ. ໂອ້ ໃສໆ ເບິ່ງໆ ຊິໄປຂາຍຫຍັງແມ່ນີ້ຮະ? ໂອ້ຍ ໂອ້ ຂໍອະນຸຍາດເດີເນາະ. ໃສໆ ໃຫ້ຫຼານເບິ່ງນຳໄດ້ບໍ່? ຂໍ ຫຼານຂໍເບິ່ງໜໍ່ໄມ້ນຳໄດ້ບໍ່? ໂອ້ ໂດຍ ໂດຍ ໂອ້ ພີ່ນ້ອງໜໍ່ໄມ້ເນາະ. ບ້ານໃດແມ່ໃຫຍ່ ຢູ່ບ້ານໃດນີ້? ບ້ານແກ້ງໄຄ. ອໍ ແມ່ໃຫຍ່ຢູ່ບ້ານແກ້ງໄຄ. ຂ້ອຍນີ້ບ້ານແກ້ງທອງ. ອໍ ທາງອາຍະນີ້ບ້ານແກ້ງທອງ ອາຍະນີ້ຢູ່ບ້ານແກ້ງທອງຄືກັນ. ໂດຍ ຂໍອະນຸຍາດເນາະແມ່ຕູ້ ອັນແມ່ຕູ້ຊື່ວ່າຈັ່ງໃດເກາະ? ແມ່ຕູ້ນີ້ຊື່ວ່າແນວໃດ? ຊື່ ໂດຍ ອາຍະ ອາຍະ ອາຍະຕຸ້ຍ ອາຍະຕຸ້ຍ. ໂອ້ ເນາະ ເພາະວ່າລູກກະເຂົ້າໄປຢູ່ບ້ານແກ້ງທອງເນາະ ເພື່ອເຫັນພໍໄດ້ອັນທັກຖາມຫັ້ນນະເນາະ. ໂທ້ ນັ່ງຖ້າລົດໂດຍສານບໍ່ແມ່? ເອີ ໂດຍສານ ລົດເມກໍໄດ້. ໂອ້ ລົດເພິ່ນນີ້ ເພິ່ນເສຍອັນນີ້ໄປນີ້ ເສຍເທົ່າໃດນີ້ ຄ່າໄປນີ້? 40 40 ພັນ ໄປກັບບໍ່ ຫຼືວ່າໄປແລ້ວໄປຢູ່ພຸ້ນເສຍມາອີກ 40? ໄປໄດ້ 40 ໂອ້ ມາ 40 ໄປ 40 ມາ 40 ໄປຂາຍໜໍ່ໄມ້. ໂອ້ ຈັກປີແຫຼະອາຍະ? ມີຮູ້ ມີຮູ້. ອາຍະເພິ່ນເປັນຄົນຜູ້ໄທບໍ່ແມ່? ແມ່ນບໍ່? ບໍ່ແມ່ນເນາະ. ໂດຍ ໂດຍ ສະນັ້ນລາໄປກ່ອນເດີເນາະ. ໂດຍ ໂດຍ ຂອບໃຈຫຼາຍໆເຈົ້າ. ໂດຍ ໂດຍ ໂທ້ ພີ່ນ້ອງເນາະ. ໂດຍ ໂດຍ ສະບາຍດີເຈົ້າ. ອ້າວ ບໍ່ມີຂະໜົມຂະຕົ້ມຊ້ຳເນາະ ຟ້າວອອກມາແຕ່ເຊົ້າໂພດພີ່ນ້ອງເນາະ. ໄປ ຂຶ້ນໄປເບິ່ງກັນທາງຊ່າງເພິ່ນກ່ອນເນາະ. ພີ່ນ້ອງເນາະ ມາຮອດຈອດເຖິງເດີບາດນີ້ເນາະ. ເອົາ ເປັນແນວໃດອ້າຍ? ສະບາຍດີເຈົ້າ ສະບາຍດີ. ຈ້າ ສະບາຍດີ. ເປັນແນວໃດອັນທາງຟືນໄຟເຮົາ? ອັນພໍ່ຕູ້ນີ້ລາວອັນ ໂອ້ ລົມແລ້ວ. ໂອ້ ໂດຍ ໂດຍ ສະບາຍດີເນາະ. ໂດຍ ໂດຍ ເປັນແນວໃດ ເປັນແນວໃດ ໄປລົມຄ່າຟືນໄຟ? ເຮືອນພໍ່ສະອາດອີກ. ໂດຍ ລົມແຕ່ວ່າຖືກກັນແລ້ວ ຖືກກັນນີ້ ເພິ່ນວ່າ ຄັນວ່າເພິ່ນມາແລ້ວແມ່ນ ເອົາມາເພິ່ນໄປໃສ່ເຮືອນເຮົາເດີ ເຮົາຢາກເວົ້ານຳມັນ. ເປັນແນວໃດ? ຢາກເວົ້ານຳລູກເພິ່ນ ມັນຢາກເວົ້າ. ອໍ ເພິ່ນຢາກເວົ້ານຳເດີ ຄ່າໄຟ ຄ່າໄຟ. ອໍ ຄ່າໄຟ ໃນໃສ? ໄປ ພາລູກພາໄປເບິ່ງ ໄປ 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 ອ້າຍຊ່າງ ໄປ ແລ້ວເອົາດົງ ໄປ ໄປ. ເອົາ M100 ໄປກິນເດີ. ໂດຍ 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 ຂອບໃຈເຈົ້າ ຂອບໃຈ ໂດຍ. ມາສາມຄົນເນາະ. ໂດຍ ໂດຍ ເຮັດຫຍັງຢູ່ອາຍະ? ຫາໜໍ່ໄມ້. ສະບາຍດີເຈົ້າ ສະບາຍດີ ສະບາຍດີ. ເອົາເນາະ ປ້າລຸງ FC ເພິ່ນກໍຢາກໄດ້ຍິນສຽງພໍ່ຕູ້ແມ່ຕູ້ເນາະ. ໂດຍ ຢາກເວົ້າຫຍັງເວົ້າໂລດເດີແມ່ເດີ. ບໍ່ຕ້ອງເກັງໃດເນາະ. ມີຫຍັງຢາກບອກກໍເວົ້າ ເວົ້າໂລດເດີແມ່ເດີ. ໂດຍ ພໍ່ຈະບອກລະ. ບໍ່ແລ້ວ ຢາກເວົ້າແບບຫຍັງ ແບບວ່າເປັນກັນເອງເລີຍນະເນາະ. ຢາກເວົ້າແນວໃດກໍເວົ້າໂລດຫັ້ນນະເນາະ. ໂຕໄປແຕ່ເຊົ້າໆພຸ້ນແຫຼະນີ້ເນາະ. ໄປແຕ່ເຊົ້າ. ໂທ້ ແນວໃດ ອັນທາງພໍ່ຕູ້ເພິ່ນວ່າແນວໃດເກາະ? ວ່າອັນເລື່ອງຄ່າໄຟນີ້ ຢ້ານຊາຍນັ້ນແຫຼະບໍ່ເຖິງ. ກະວ່າເຖິງຢູ່ບໍ່ອ້າຍ? ເຖິງບໍ່? ເອົາ ຈັ່ງໃດກໍລອງເບິ່ງ. ແຕ່ເພິ່ນໃຫ້ຊຸບກໍຊຸບກຳເຕີອັນນັ້ນຢູ່ໃນເຮືອນມັນເລີຍ. ໂດຍ ບໍ່ໃຫ້ໃຊ້ອັນນັ້ນ ທາງອັນໄຟອັນນ້ອງສາວມັນກັບອັນຫຼານມັນ ສະເພາະວ່າຢ້ານເດັກນ້ອຍ. ໂດຍ ໂດຍ ໃຊ້ເຮືອນເພິ່ນຢູ່ໃສປະ? ພາອັນ ແຕ່ເພິ່ນຍັງບໍ່ທັນມາ. ໄປເບິ່ງເຮືອນ ໄປເບິ່ງເຮືອນເພິ່ນໄປ. ເພື່ອວ່າເຈົ້າບໍ່ຢູ່ ຂ້ອຍຊິໄດ້ຍ່າງໄປ. ໄປຍ່າງກ່ອນໂລດອ້າຍເຈົ້າ ອ້າຍຢ້ຽມ. ເອົາ ມື້ນີ້ນີ້ເຮົາຊິລົງມືອັນ ຂັ້ນຕອນແລກແມ່ນຫຍັງກ່ອນອ້າຍ? ຢາກຮູ້ຫັ້ນນະເນາະ. ໂດຍ ຢາກໃຫ້ອັນຕັ້ງ ຂຶງເອັນບໍ່? ຂຶງເຊືອກບໍ່? ແມ່ນ ຂຶງເຊືອກ ຂຸດເສົາເນາະ. ໂດຍ ໃສ່ເຮືອນເພິ່ນ. ໂອ້ ທະລຸມາຮອດປ່າກ້ວຍພີ້ເນາະ. ເອົາ ເອົາ ນີ້ເນາະ ກໍຢູ່ແບບຈັ່ງຊີ້ເນາະ ກໍບ້ານກະຈັດກະຈາຍກັນເນາະ ກໍຖືວ່າອຸດົມສົມບູນເນາະ ບັນຍາກາດໜ້າຢູ່ເດ້ພີ່ນ້ອງເອີຍ. ຍາມຄ່ຳຄືນມານີ້ມັນຊິງຽບເນາະ ເຮັດເຊະອາຈໍ ນີ້ພີ່ນ້ອງເອີຍເນາະ. ອໍ ມີແຕ່ເຄືອຍາດພີ່ນ້ອງເພິ່ນເບິດເລີຍນີ້ເນາະ. ໂດຍ ໂດຍ ລາວເອງ ເຈົ້າ ເຈົ້າ ລາວບໍ່ໃຫ້ຕໍ່ ອໍ ຢູ່ຫັ້ນບໍ່ໄດ້ເນາະ ບໍ່ມີໃຜຢູ່ເຮືອນ ໂດຍ ອັນນັ້ນກໍຕໍ່ບໍ່ໄດ້ ຕໍ່ໄດ້ເຮືອນນີ້. ໃສ ເຈົ້າຂອງເພິ່ນຢູ່ໃສລະ? ເຈົ້າຂອງມັນນະ ອັນນີ້ເດ້ຊະ ນີ້ລູກລາວ ສະບາຍດີນ້ອງ ອັນວ່າຢາກຂໍຕໍ່ຟືນຕໍ່ໄຟນຳຫັ້ນນະ. ໂດຍ ເພິ່ນວ່າແນວໃດ ໃຫ້ຕໍ່ໄດ້ເລີຍບໍ່ ຫຼືຈັ່ງໃດ? ໄດ້ ແຕ່ວ່າມັນຢ້ານໄໝ້ແບບນີ້ ຢາກໃຫ້ເຂົາຮັບຜິດຊອບແບບນີ້ນະ. ໄໝ້ ຄັນມັນບໍ່ໄໝ້ກໍບໍ່ເປັນຫຍັງ ຕໍ່ຟຣີແບບນີ້ ມີແຕ່ເຂົາເສຍຄ່າໄຟແຕ່ລະເດືອນ. ໂດຍ ໂດຍ ກໍມີແຕ່ຊິຖາມຊ່າງເພິ່ນແຫຼະເນາະ ຜູ້ປະສົບການວ່າມັນຊິມີຄວາມເປັນໄປໄດ້ບໍ່ ຖ້າວ່າມັນຊິລັດວົງຈອນ. ກໍລອງເບິ່ງ ຍັງມີແຕ່ໂປມນ້ຳຢູ່ ບໍ່ມີດອກ ໂຮງສີ ໂຮງສີບໍ່ມີ ຕູ້ຢອກຕູ້ເຢັນບໍ່ມີ ສະດີສະດອກບໍ່ມີ ໂດຍ ໂດຍ ມີແຕ່ໂປມນ້ຳ ລະ ມັນມີຄັນອ້າວຢູ່ບໍ່ ຫຼືວ່າອັນສະພານບ້ານເຮົາມີບໍ່? ແນວງາບໄຟຫັ້ນນະ. ອໍ ໃຫ້ອ້າຍເພິ່ນລອງຂຶ້ນໄປເບິ່ງໄດ້ບໍ່? ເພາະວ່າ ຂໍອະນຸຍາດຂຶ້ນເດີຊະເດີ. ໂດຍ ເນາະ ມາ ຄ່ອຍໄດ້ ຄ່ອຍໄດ້ເນາະ. ໃສ ໂອ້ ຂໍອະນຸຍາດເດີເຈົ້າ. ອໍ ອັນນີ້ໄດ້ຢູ່ເນາະ. ເວລາເຮົາໃຊ້ເຮົາກໍຕ້ອງເປີດອັນນີ້ຂຶ້ນ ໃຫ້ມັນເປັນອັນນີ້ ເວລາເຮົາໃຊ້ປຸບແລ້ວມັນຊິສັບລົງເອງມັນ ຄືເຮືອນນ້ອງສອນນັ້ນເນາະ. ຖ້າມີໂຕນີ້ນີ້ຫາຍຫ່ວງ ບໍ່ເປັນບັນຫາເນາະ ໃຊ້ໄດ້. ເພິ່ນເອີ້ນຫຍັງເກາະ ມາຕັດເນາະ. ແມ່ນບໍ່ມາ ແມ່ນ ເຊບຕີຄາດ ເພິ່ນເອີ້ນນະ. ໂດຍ ມັນຕ້ອງເປີດລະບົບຂຶ້ນ ແມ່ນໄຟມັນຊິຮຸ່ງ ເວລາສົມມຸດວ່າໄຟມັນກິນໄຟແຮງເກີນຕຶບ ມັນກໍຊິຕັດຕ່ຳ. ອັນນີ້ຖືວ່າເພິ່ນເປີດແຮງຢູ່ເດ້ນີ້ເນາະ. ໃຊ້ໂຮງສອກໂຮງສີ ໃຊ້ຫຍັງໄດ້ເບິດ ຖ້າເກີດຂຶ້ນເຄື່ອງໝາຍຕົວສີແດງນີ້ເນາະ ມັນຕ້ອງລັ່ນໂລດເນາະ. ໂດຍ ຖ້າເກີດໄຟມັນບໍ່ພໍ ມັນຊິລັ່ນຕັບລົງເລີຍ. ໂອເຄເນາະ. ອັນນ້ອງ ຂໍອະນຸຍາດ ຊື່ວ່າຈັ່ງໃດກໍເຈົ້າ? ສະອາດ. ນ້ອງສະອາດ. ແມ່ນ. ໂອ້ ສະອາດສະອ້າງສົມຊື່ເນາະ. ໂດຍ ໂດຍ ໂດຍເນາະ. ອ້າຍມີຊື່ວ່າບ່າວເຜິ້ງເດີ. ໂດຍເນາະ ຍ່າງໄປຍ່າງມາຈັ່ງຊີ້ກະຢ່າຮ້າຍກັນເດ້ເນາະ. ເອົາ ເວົ້ານົວຫົວມ່ວນພີ່ນ້ອງເນາະ. ມື້ນີ້ຕໍ່ໄດ້ເລີຍບໍ່ມື້ນີ້ນ້ອງ? ຕ້ອງຖາມພໍ່ເມືອກ່ອນ. ພໍ່ຍັງບໍ່ທັນມາເນາະ. ຂໍອະນຸຍາດ ຈັກປີແລ້ວເຈົ້າ? 18 ປີ. ອໍ ໂດຍເນາະ ອັນນີ້ຊິຂໍອະນຸຍາດເອີ້ນນ້ອງເລີຍກໍແລ້ວກັນເນາະນ້ອງເນາະ. ໂດຍເນາະ ບ່າວສະອາດເນາະ. ເພິ່ນມາປະມານຈັກໂມງລະ? ບໍ່ຮູ້ຄືກັນ ເຂົາຫາກະອອກໄປຕັດກ້ວຍ. ໂດຍ ໂດຍເນາະ. ແຕ່ຖ້າເກີດວ່າອັນນີ້ຄືມີສ່ຳນີ້ ມັນເປັນຫຍັງກະ ມັນຄືຊິບໍ່ອັນນັ້ນດອກພີ່ນ້ອງເນາະ ຊິບໍ່ໄໝ້ດອກ. ຈັ່ງໃດກໍຖ້າຖາມທາງພໍ່ເພິ່ນກ່ອນເນາະ. ເອົາ ໄປ ເຮົາກໍບາດນີ້ເນາະ ຂອບໃຈຫຼາຍໆເດີ ບ່າວສະອາດ. ໂດຍ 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 ໄປ. ພໍດີ ໂດຍ. ເອົາ ຂະໜາດຢູ່ໃນກາງປ່າກໍສະອາດສະອ້າງໝູ່ບ້ານລາວກໍເນາະ. ໄປພີ່ນ້ອງເນາະ ໄປເບິ່ງວຽກງານຢູ່ທາງເຮືອນຊ່າງເພິ່ນກ່ອນ. ເດືອນນີ້ລາວ ຄິດວ່າເລື່ອງຄ່າໄຟນັ້ນລາວຮັບ ແຕ່ວ່າເຮັດວຽກນັ້ນບໍ່ຮອດເດືອນສຳເລັດ ກໍສະເພາະວ່າເດືອນນີ້ລະຕ້ອງຮັບແນວນັ້ນ ເພິ່ນລົມ. ແນວໃດກໍ ອັນອ້າຍເວົ້າອະທິບາຍໃຫ້ນ້ອງຟັງໃໝ່ເບິ່ງ. ລາວວ່າແນວນີ້ ສົມມຸດວ່າລາວຕໍ່ຫັ້ນ ໂດຍ ຕໍ່ໄຟ ລະອັນຄ່າໄຟນະເດືອນນີ້ລາວຮັບ ແຕ່ວ່າງານ ເຮັດງານບໍ່ຮອດເດືອນ ສະເພາະເດືອນນີ້ລາວຕ້ອງຮັບເທົ່າໃດເທົ່າໃດ ຄ່າໄຟນະ. ໂດຍ ໂອ້ ບໍ່ຍາກ ບໍ່ບັນຫານະເນາະ. ແມ່ນ. ອັນນີ້ວັນທີເທົ່າໃດ? ວັນທີ 15 ເນາະ. ວັນທີ 20 ນີ້ທາງນ້ອງຊິຈ່າຍໃຫ້ຄ່າໄຟເນາະ. ໂດຍ. ຈົນແລ້ວວຽກພຸ້ນແຫຼະ. ຜູ້ນາຍຊ່າງເກັບ. ຜູ້ນີ້ເກັບ ບໍ່ ຜູ້ນັ້ນ. ອໍ ໂດຍ ໂດຍ ເອົາ ບໍ່ຍາກເນາະ ດຽວ ມະນຸດໄປເກັບ ວັນທີ 1 ເນາະ ເພິ່ນເກັບເປັນວ່າ ໃນວັນທີເທົ່າໃດ? ຈັກແລ້ວ ໝົດເດືອນ ເນາະ ພໍດີເບິດເດືອນນີ້ ທາງອັນນ້ອງຊິຈ່າຍໃຫ້ເພິ່ນດອກເນາະ ຄືຊິບໍ່ແພງດອກ ປະມານ 40-50 ນີ້ບໍ່ຈັກເນາະ ເພິ່ນກໍບໍ່ໄດ້ໃຊ້ຫຍັງຫຼາຍ ສ່ຳແສນ ສ່ຳແສນປາຍນີ້ແຫຼະ ບໍ່ປານໃດເນາະ 100-200 ໃຫ້ມັນສະດວກສະບາຍໃນວຽກໜ້າທີ່ການງານນີ້ແຫຼະເນາະ ອັນນັ້ນບໍ່ຕ້ອງຫ່ວງເນາະ ສິ້ນເດືອນມາດຽວທາງນ້ອງຊິຈ່າຍໃຫ້ເພິ່ນເນາະ ໂອເຄ. ຊ່ອງກໍແບບອັນສະອາດເວົ້າເມື່ອກີ້ນີ້ ພໍມັນເວົ້າເລື່ອງວ່າຄັນເພໄຟແລ້ວໃຫ້ເຂົາແປງຄືນ ໂດຍ ວ່າແນວນັ້ນ ໂດຍ ໂດຍ ຮັບຜິດຊອບຕົວນັ້ນແຫຼະ ໂດຍ ໂດຍ ຄືຊິບໍ່ເປັນຫຍັງດອກພີ່ນ້ອງເນາະ ເພາະວ່າມີຊີວິດຈິງຢູ່ ມີຫຍັງກໍອັນເຊບຕີ້ຂາດຢູ່ ໂດຍ ວ່າຈະກົບໝົດມືກໍກົບເລີຍ ຂ້ອຍບໍ່ຫາຍ ຕາມໃຈເລີຍລະວ່າ ໂດຍ ຖ້າວ່າມັນແມ່ນຂອງເພິ່ນພີ່ນ້ອງເນາະ ແຕ່ວ່າເຮົາໃຊ້ ມັນກໍຕ້ອງເຕັມທີ່ຢູ່ແລ້ວນະເນາະ ເພິ່ນກໍຄືຊິເຂົ້າໃຈເຮົາຢູ່ ແຕ່ເພິ່ນກໍເວົ້າໄວ້ເພື່ອອັນນັ້ນນີ້ແຫຼະ ອັນໃດ ເພິ່ນມາບໍ່? ໂອ້ ມາເລີຍ ເອົາ ເອົາ ໂດຍ ໂດຍ ສະບາຍດີອ້າຍ ສະບາຍດີເຈົ້າ ໂດຍ ໂດຍ ໂອ້ ເນາະ ເກັບເງິນກັບເພິ່ນນີ້ແຫຼະ ໂດຍ ເນາະ ອັນທາງນາຍຊ່າງເພິ່ນນີ້ບໍ່ເກັບເງິນນັ້ນ ເອົາ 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 ມີແຕ່ບັນຫາແຕ່ວ່າສາຍໄຟນີ້ແຫຼະຊິເຖິງຢູ່ບໍ່ເນາະ ບັດນີ້ເນາະ ອັນນີ້ຂໍອະນຸຍາດເນາະ ອັນຊື່ວ່າແນວໃດເກາະ ນາຍຊ່າງເຮົານີ້? ໂດຍ ຊື່ອາຍາ ອາຍາ ໂດຍ ໂອ້ ອ້າຍອາຍາເນາະ ອັນຜູ້ນີ້ເດ້ຊັ້ນເນາະ ອັນຜູ້ບ່າວນີ້ ໃຈດີ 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 ໂອ້ຍເນາະ ໃຈດີສົມໜ້າຕາອີ່ຫຼີລາວນີ້ເນາະ ຫັ້ນ ໃຈດີ ອັນນີ້ແມ່ນຫຍັງລະ ລືມແລ້ວເດ້ຫະ ອາຍາກັບອາລົມດີເນາະ ໃຈດີ ອໍ ໃຈດີເນາະ ອາຍາກັບອັນອ້າຍຫຼັງ ອ້າຍໃຈດີພີ່ນ້ອງເນາະ ເອົາ ທາງຊ່າງເພິ່ນມາແລ້ວເນາະ ເຄື່ອງໄມ້ເຄື່ອງມື ຫຼືໃຈຫຼືເຕະເລີຍວ່າ ເອົາ ມີແຕ່ວ່າຊິເບິ່ງວ່າເຮັດຫຍັງອີກອ້າຍບາດນີ້ ຄຶງເອັນເລີຍບໍ່ ຫຼືແນວໃດເນາະ ອັນນີ້ບໍ່ໄດ້ວ່າຢາກຟ້າວ ນ້ອງກໍບໍ່ໄດ້ຟ້າວໄດ໋ ຢາກຮູ້ຊື່ໆນະເນາະ ຢາກຮູ້ວ່າຕ້ອງເລີ່ມຕົ້ນຈາກຈັ່ງໃດກ່ອນນະເນາະ. ລົງກົບໄມ້ນັ້ນແຫຼະ ໂດຍ ໂອ້ຍ ໄຟເຮົາຍັງບໍ່ທັນໄດ້ ຊິກົບໄດ້ບໍ່ລະບາດນີ້ເນາະ ມີແຕ່ເຮັດຫ້າງເຮັດຫຍັງແຫຼະນ້ອຍເນາະ. ຄັນຍັງບໍ່ມີໄຟກໍຕັ້ງຕີນເສົາອີກ. ຂຸດຕີນເສົາໜ້ອຍເນາະ ໂດຍ ໂດຍ ເອົາສຸດແລ້ວແຕ່ຊ່າງໂລດໄດ໋ນີ້ເນາະ. ນັ່ງໜ້າຕາຕະດົງສະອາດ ຕີເຕັນຊາຍມັນ ຕີເດ້ ຕີປະມານ 10 ປາຍ ເຍະນັ້ນ ຕີມາ ເຍະນັ້ນມາໃຫ້ເຈົ້າມາ ຕາໃນໄດ້ເປັນຕົ້ນ ບອກຊາຍ ເຍະຕໍ່ ເປັນຕ້ອງ ແນວໃດ ແນວໃດ ສາຍໄຟບໍ່ຮອດ ສາຍໄຟບໍ່ຮອດ ເບິດສ່ຳນີ້ບໍ່ອ້າຍນີ້ ສາຍໄຟນີ້ຍາວສຸດສ່ຳນີ້ເນາະ. ເບິ່ງກັນເດີ ຂ້ອຍຊິຫາວິທີໄດ້ລະບາດນີ້. ມັນຊິຮອດຢູ່ບໍ່ເດ້ບາດນີ້ເນາະ ຄືຊິຊົງຊິບໍ່ຮອດດອກບາດນີ້. ຍ່າງລັດປ່າກ້ວຍໄປນີ້ນີ້ ແຕ່ວ່າໄດ້ບໍ່ຈັກໜ້ອຍເນາະ. ຕັດນີ້ເລີຍ ຕັດນີ້ 50 ແມັດນັ້ນເນາະ ໄດ້ ມັນຊຶ່ງນີ້ແຮະ. ໂດຍ ໂດຍ ຫາກຄືຊິເຖິງຢູ່ເຮືອນຫຼັງນ້ອຍນີ້ນະເນາະ. ແຕ່ເຮືອນຫຼັງນ້ອຍລາວບໍ່ໃຫ້ຕໍ່ ຕໍ່ເຮືອນຫຼັງໃຫຍ່ເລີຍ. ແມ່ນແຫຼະ ຕ້ອງເອົາໄຟຈາກຂົ້ວໃຫຍ່ມັນເລີຍໄດ໋. ຖ້າເກີດໄຟສາຍນ້ອຍສາຍລຽວອອກມາຈັ່ງຊີ້ ຢ້ານມັນສາຍໄມ້ສາຍຫຍັງນີ້ ໂອ້ຍ ຍາກອີກ. ແມ່ນ ເຮືອນໄມ້ຊ້ຳ ສາຍນ້ອຍກະມັນໄຟບໍ່ຫາຍ. ໂດຍ ເອົ້າ ອ້າຍກໍມີແຕ່ສາຍໄຟແຕ່ສ່ຳນີ້ບໍ່ນີ້? ໂດຍ ໂດຍ ຕໍ່ແຕ່ເຮືອນມາ. ໂດຍ ໂດຍ ສະຖານທີ່ເຮັດນັ້ນແຫຼະ. ໂດຍ ສາຍໄຟບໍ່ມີຕໍ່ ໂດຍ ໂດຍ ເນາະ ບ້ານຊາວນ້ຳເພິ່ນ ທາງເຈົ້າຂອງເພິ່ນວ່າບໍ່ໃຫ້ຕໍ່ເນາະ ສາຍມັນຢາກນ້ອຍໄປຫັ້ນນະ ຄືເພິ່ນເວົ້າມື້ວານນີ້ຫັ້ນລະ. ເອົາ ນວ່າອັນເຮືອນຫຼັງນີ້ມີໄຟ ເຂົາເອົາລົງບົນເຮືອນນີ້ເລີຍໄດ້ຢູ່. ໂດຍ ເຮົາໄປຕໍ່ພຸ້ນນະ ຢ້ານແບບສາຍນ້ອຍໆນັ້ນ. ຈັກປັ່ນໄຟບໍ່ມີບໍ່? ຈັກບໍ່? ແມ່ນ. ບໍ່ມີແລ້ວ. ແບບວ່າເພິ່ນໃຫ້ເຊົ່າກໍໄດ້ນະ ຊິເຊົ່າກ່ອນຫັ້ນນະເນາະ. ບໍ່ມີແລ້ວ ແຖວນີ້ບໍ່ມີເລີຍ. ໂດຍ ທາງນີ້ບໍ່ຄ່ອຍມີພີ່ນ້ອງເນາະ. ຈັກຕົ້ນບອນ. ເອົາ ພີ່ນ້ອງເນາະ ເພິ່ນບໍ່ມີຟືນບໍ່ມີໄຟ ເພິ່ນກໍຈັກຊິເລີ່ມແນວໃດກ່ອນ. ພີ່ນ້ອງເນາະ ພ້ອມເບິດຊຸຢ່າງ ຖ້າແຕ່ໄຟຟ້າບາດນີ້ເນາະ. ຕະປູຕະແປ້ງ ຕະແປ້ງຕະປູມີເບິດເລີຍ. ກົບ ໄມ້ມັນເປື້ອນແລ້ວ ກົບໃຫ້ມັນ ໂອ້ ສະອາດ ໂດຍ ແມ່ນແຫຼະ ຕ້ອງກົບໃໝ່ເດ້ໂຕນີ້ເນາະ. ແຕ່ແນວອື່ນຊິບໍ່ຍາກດອກ ເອົານຳຫຼັງກໍໄດ້. ໂດຍ. ຕະປູຕະປອກມັນຍັງມາ ກໍມືເຮົາປະກອບມັນກໍໄດ້. ໂດຍ ອໍ ຄືມື້ນີ້ນີ້ມາກົບໄມ້ໄວ້ທຸກເສັ້ນເລີຍເນາະ. ແມ່ນ. ທັງສອກທັງເສົາ ມື້ອື່ນມາກໍມີແຕ່ບາກຫຍັງໃສ່ໜ້ອຍ ຂຸດສອກຂຸດເສົາ ຕັ້ງມຸມຕັ້ງສາກແຫຼະ. ເອົ້າ ພຸ້ນ ບໍ່ຈັກກົບ ບໍ່ຈັກກະຕ່າຍ ນອນກອງອັນນີ້ເດ້ຢູ່. ເອີຍເນາະ ບາດນີ້ເຮັດແນວໃດ ອຸດສ່າມາຕັ້ງແຕ່ 6 ໂມງເຄິ່ງພີ່ນ້ອງເນາະ. ແລ້ວກັນບາດນີ້. ເອົາ ອີ່ມໜຶ່ງຢູ່ດອກນີ້ ມີທັງກົບ ມີທັງກະຕ່າຍກະລອກພຸ້ນ. ເອົາ ຄັນຊັ້ນກໍມີແຕ່ທາງນ້ອງກໍຊິໄປທາງອື່ນກ່ອນເດີອ້າຍເດີ. ໂດຍ. ໂດຍ ກໍມີແຕ່ໃຫ້ທາງອ້າຍແລະຖ້າ ແລ້ວກໍຊິກົບບ່ອນໃດກໍເບິ່ງເອົາແຫຼະເນາະ ຖາມທາງພໍ່ຕູ້ເພິ່ນວ່າຊິໃຫ້ກົບບ່ອນໃດຫັ້ນນະ. ຫຼືວ່າກົບຢູ່ແຈນັ້ນບໍ່ ຂີ້ເລື່ອຍລົງຫັ້ນນະ. ສຸດແລ້ວແຕ່ຊ່າງໄດ໋ນີ້ເນາະ. ເປັນໃດພໍ່ຕູ້ ເປັນໃດພໍ່ຕູ້ ອັນ ເຊົາແລ້ວບໍ່? ເປັນເຈັບອອກເຈັບໄອເຈັບຄໍເພາະເຊົາແລ້ວບໍ່? ໂອ້ ບໍ່ເຊົາເລີຍລູກເອີຍ. ບໍ່ເຊົາບໍ່? ໂອ້ຍ ຄືເກົ່າ ໂອ້ຍ. ແມ່ຕູ້ຄືວ່າເຊົາແລ້ວ. ມັນເຊົາ. ໂອ້ຍ ເຈົ້າກິນຢາຄົນລະແຜງບໍ່ຈັກ. ເຈັບໝົດເລີຍ. ບໍ່ ຜູ້ດຽວພໍໄດ້ກິນເດ້ ມັນບໍ່ໄດ້ກິນເດ້ມັນ. ໂດຍ ເຈົ້າກິນຫຼາຍໂພດແລ້ວຂ້ອຍວ່ານີ້. ບໍ່ເດ້. ເອີ ຢ້ານອັນນັ້ນ ມັນເປັນພະຍາດນິວນະ. ເຈົ້າເປັນປອດບໍ່ຈັກ ສູບຢາສູບຢູ່ບໍ່? ເປັນນິວແຫຼະ. ເປັນນິວ ເປັນນິວນີ້ບໍ່ໄອ. ເປັນປອດ. ເຈັບນີ້. ນັ້ນແຫຼະປອດ. ແມ່ນ ເປັນປອດ. ນັ້ນແຫຼະ. ກິນນ້ຳຮ້ອນ ກິນນ້ຳຮ້ອນກໍບໍ່ເຊົາ. ບໍ່ເຊົາແລ້ວເປັນປອດເນາະ. ຕ້ອງເຊົາສູບຢາສູບໄດ໋. ຕົ້ມເຫັດໄມ້ຟາງອີກ. ຕົ້ມເຫັດໄມ້ຟາງກໍບໍ່ເຊົາ. ເອີ ຕົ້ມຫຍັງກໍບໍ່ເຊົາ ເປັນໂລກປອດນີ້ຕ້ອງເຊົາສູບຢາສູບ ມັນຈັ່ງຊິເຊົາເນາະ. ປະຢາເນາະ. ປະໂລດນະ ໂອ້ຍ. ເອົ້າ ແມ່ນີ້ມັນໄຂ້ທຳມະຊາດ. ຄືແມ່ຕູ້ເພິ່ນນີ້ ເພິ່ນເປັນໄອອີ່ຫຼີນີ້ ເຈົ້າເປັນປອດ ບໍ່ເປັນໄອ. ກິນຢາກາຂີ້ເຂັບຫ້າໂຕ ຄັນບໍ່ເຊົາແລ້ວແມ່ນໂລດແຫຼະ. ເປັນແຕ່ເດືອນໜຶ່ງ. ນັ້ນ ເປັນຮອດເດືອນໜຶ່ງ ເປັນໄອບໍ່ແມ່ນນະນີ້ເນາະ ເປັນປອດແລ້ວເນາະ. ເຈົ້າເປັນໂລກປອດ ເຈົ້າສູບຢາສູບຫຼາຍ. ໂດຍ. ແບບນິວ ນິວ ນິວນີ້ ນິວນີ້ມັນບໍ່ກ່ຽວກັບເຈັບຄໍເດ້ພໍ່ຕູ້. ເປັນນິວກໍຕ້ອງເຈັບຢູ່ຫຼັງ. ແມ່ນແຫຼະ ເຈົ້າໄອນີ້ມັນບໍ່ກ່ຽວກັບນິວກັບຫຍັງເລີຍ ມັນກ່ຽວກັບຢາສູບເຈົ້າເນາະ. ເອົາ ໂດຍ ໂດຍ ເອົາເນາະ. ຢາພາລາບໍ່? ໂອ້ ໝາກເຈັບຫົວເນາະ. ໂດຍ ໂດຍ ດຽວຊິເບິ່ງມາໃຫ້ເດີ. ໂດຍ. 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 ນັ້ນແຫຼະແມ່ມັກໃສ່. ຢາອັນ ຢາແກ້ປວດກັບຢາທິບຟີນີ້ກໍຄ້າຍໆກັນ. ໂດຍ. ທິບຟີເປັນຫວັດ ກິນຫາຍ ຖ້າວ່າປວດຫົວຕ້ອງຊາລາເນາະ. ບໍ່ຄື ໂດຍ ບໍ່ແມ່ນໄດ໋ ຄືພໍ່ຕູ້ນີ້ເຈັບໄອເປັນປອດ ບັດໄປກິນຢາແກ້ໄອ. ເນາະ ເອົາຫຼຸດຜ່ອນລົງເດີພໍ່ຕູ້ເດີເນາະ. ເນາະ ເອົາ ກໍມີແຕ່ທັງອ້າຍຊ່າງພຸ້ນແຫຼະ ພາກັນອັນຢືນຖ້າໄຟຟ້າບາດນີ້ພີ່ນ້ອງເນາະ. ໂອ້ຍເນາະ ອ້າຍຊ່າງເພິ່ນກໍມາຕັ້ງແຕ່ 6 ໂມງພຸ້ນ. ມາເມື່ອກີ້ນີ້ກໍພໍ້ນ້ອງຕົ້ນກ້າຢູ່ລຸ່ມພຸ້ນແຫຼະ ພໍດີແວະຫານ້ອງເພິ່ນ. ຄັນຊັ້ນທາງລູກຊິໄປກ່ອນເດີຊັ້ນເດີເນາະ ໄປວຽກທາງອື່ນກ່ອນ ແລ້ວຊິແວະວຽນເຂົ້າມາຫາໃໝ່ໜ້ອຍເນາະ. ໂດຍ ຖ້າຟືນຖ້າໄຟຈັ່ງໃດກະລົມນຳເພິ່ນເບິ່ງ ແລ້ວກະຈຶ່ງ ຖ້າວ່າມັນຂັດຂ້ອງຈັ່ງໃດກະແຊັດຫານ້ອງກໍໄດ້ເດີ. ໂດຍ ເອົາ ໄປແລ້ວເດີເນາະ ສະບາຍດີ ສະບາຍດີ ເຈົ້າ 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 ໄປກ່ອນນາຍເອີຍ. ໂດຍ ເອົາ ເລີ່ມແລ້ວເດີບັດນີ້ ໂດຍ. ໂຕ ໃຫຍ່ເນາະ ຖ້າໄຟບາດນີ້. ເອົາ ລໍລຸ້ນເບິ່ງນຳກັນພີ່ນ້ອງເນາະ ວ່າທາງຊ່າງເພິ່ນຊິຕັ້ງຮູບແບບໃດເນາະ. ກົບໄມ້ກົບຕອກກ່ອນມື້ນີ້ພີ່ນ້ອງເນາະ. ເອົາອັນ M150 ມາຝາກເພິ່ນມື້ນີ້ເນາະ. ເອົາ ເຮົາກິນກັບຫົວເສືອກໍພໍ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ທາງບ້ານນ້ອງຕົ້ນກ້າກະກຳລັງເລີ່ມພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງແຮງເຊຍແຮງໃຈໃຫ້ທາງເຄີຍຫຼ້ານຳແດ່ເນາະ. ເອົາ ຢູ່ແບບງຽບເຫງົາມື້ນີ້ກໍໄດ້ ໄຟຟ້າບໍ່ມີເນາະ. ໄປລະພີ່ນ້ອງເນາະ ສະບາຍດີເຈົ້າ.